ໂອ້ ນຶກວ່າຖືກໜ້ອຍດຽວ ຖືກຫຼາຍເຕີບເລີຍທຸກຄົນ. ມີແຕ່ປາຊິວເລີຍ ຖ້າວ່າເປັນມຸ້ງ. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆ. ມື້ນີ້ກໍເປັນມື້ເຂົ້າປ່າຄືເກົ່າທຸກຄົນເນາະ. ໄປກະທີມງານເຮົາກໍບໍ່ຄົບກັນທຸກຄົນເນາະ. ທີມງານເຮົາກໍໄປແຕ່ຫົວໜ້າໃຫຍ່ ແລ້ວກໍພານປ່ານະ. ໄປມື້ນີ້ເອົາລົດຈັກນະ ເປັນພາຫະນະເດີນທາງມື້ນີ້ເນາະ. ນີ້ ລົດຈັກຫົວໜ້າໃຫຍ່ນີ້ຊິເອົາຂຶ້ນນີ້ ແຕ່ວ່າລົດຈັກນາຍພານເອງກໍຢູ່ຫຼັງພູພຸ້ນກັບຂອງບ່າວສັນຍາເນາະ. ຖືວ່າຂີ່ລົດຈັກຂຶ້ນນີ້ ເຮົາກໍຂີ່ຂຶ້ນນະ ຮອດຫວ່າງໃດຫວ່າງໜຶ່ງເຮົາກໍຊິຍູ້ເອົາເນາະ ບ່ອນໃດມັນຂຶ້ນບໍ່ໄດ້ທຸກຄົນ. ຖືວ່າເອົາລົດຂຶ້ນວິດພັກໜຶ່ງແລ້ວທຸກຄົນເອີຍເນາະ. ເຮົາກໍລົງມາເອົາເຈຍເຄື່ອງເຈຍຂອງຂຶ້ນອີກທີໜຶ່ງ. ໂອ້ ທາງນີ້ຫັ້ນ ເຮົາກໍຍັງບໍ່ທັນເອົາຂຶ້ນຈັກເທື່ອນະທຸກຄົນ. ຄັ້ງແລກໃນຊີວິດນະ ເອົາລົດຈັກຂຶ້ນທາງນີ້. ພຸ້ນ ທາງມັນກໍ ໂອ້ຍ ລຳບາກຂະໜາດ. ຈັກຊິຮອດຈັກໂມງມື້ນີ້ ເຮົາກໍຍັງບໍ່ທັນຮູ້ເນາະ. ເອົາລົດຂຶ້ນ ພັກທີສາມຕໍ່ມື້ນີ້ທຸກຄົນເອີຍ. ນີ້ກໍຄືພັກທີສາມ ກໍຄືບໍ່ປານໃດນະ ພັກທີສາມນີ້ບໍ່ຄ່ອຍຊັນປານໃດ. ເອົາຂຶ້ນໄປເລີຍບໍ່? ຂີ່ຂຶ້ນເລີຍບໍ່? ໂອເຄ ໂອເຄ. ເຫື່ອແຕກເຫື່ອແຕນທຸກຄົນເອີຍ. ພັກທີສາມປິດຮຽບຮ້ອຍແລ້ວ ຍັງພັກທີສີ່ ພັກທີຫ້າທຸກຄົນ. ຄືວ່າພັກທີຫົກເທິງຫຼັງພູນະ ເຮົາຍັງ ແຕ່ວ່າລໍຖ້າທີມງານເຮົາກ່ອນ ທີມງານເຮົາຍັງໄປເອົາເຄື່ອງຢູ່ລຸ່ມພຸ້ນທຸກຄົນ. ບາດນີ້ຖືວ່າເຮົາເຈີອຸປະສັກໃຫຍ່ທຸກຄົນເອີຍເນາະ ກໍຄືເຮົາຂຶ້ນມານະ ກໍຊີວິດນີ້ແຫຼະ ຍັງອີກປະມານສອງພັກນີ້ທຸກຄົນ. ເຈີອຸປະສັກກໍຄືໄມ້ລົ້ມທັບທາງທຸກຄົນເອີຍ. ນີ້ ໂອ້ ຈັກຫຼາຍວ່າເລີຍ ໄມ້ນີ້ມັນມັກແຕ່ລົ້ມແຕ່ທັບທາງນະ ໄມ້ນີ້. ນີ້ ທີມງານກະ ຊາວບ້ານເພິ່ນກໍຂຶ້ນມາຫາຢູ່ຫາກິນ ລົດເພິ່ນກໍຕິດບ່ອນນີ້ຄືກັນ ຄາໄມ້ລົ້ມຄືກັນທຸກຄົນ. ນີ້ ຖືວ່າຍັງອີກພັກສຸດທ້າຍ ສອງພັກສຸດທ້າຍນະ ເວົ້າແລ້ວ ເພາະວ່າມັນເປັນພັກຈຸດ ມັນກໍເນີນຂຶ້ນເລີຍ ຖືວ່າວິດເລີຍທຸກຄົນ. ໂຊກໃຜໝານມັນເນາະ ເນາະ ໂຊກມັນໝານໃຜ ໂຊກໃຜໝານມັນ. ຊີ້ນກໍວ່າສັນ ຊີ້ນກໍວ່າມັນ ສັນກໍວ່າຊ່ວງ. ເຂົ້າເດີທ່ານ. ພຸ້ນນະ. ບັດນີ້ເຮົາກໍຖາງທາງເປັນທີ່ຮຽບຮ້ອຍທຸກຄົນເອີຍ. ໃຄແນ່ແຕ່ວ່າໃກ້ໝູ່ບ້ານເຂົາເຈົ້ານະ ໄປ ພິ່ນລົງໄປເອົາຈັກຂຶ້ນມາປາດອອກ. ໂອ້ ຊັ້ນແລ້ວທຸກຄົນ ຖືວ່າເຮົາຊິໄດ້ເວັ້ນທາງ ຖ້າວ່າບໍ່ມີຈັກນີ້. ບາດນີ້ຖືວ່າໄມ້ເຮົາກໍກຶ່ງອອກຈາກທາງເປັນທີ່ຮຽບຮ້ອຍແລ້ວ ກໍມີແຕ່ວ່າເຮົາຊິເອົາລົດຈັກເຮົາຂຶ້ນບາດນີ້. ແຕ່ວ່າຍັງໄກເຕີບເລີຍທຸກຄົນເນາະ ຍັງສອງສາມພັກພຸ້ນ ຄິດວ່ານະ. ນາຍພານກໍບໍ່ຄ່ອຍມາປານໃດ ທາງນີ້ກໍຈຳບໍ່ໄດ້ວ່າຊັ້ນຊະ. ນີ້ທາງຂຶ້ນ ໂອ້ຍ ຕອນນີ້ກໍເວລາ 11 ໂມງປາຍແລ້ວ ເກືອບທ່ຽງແລ້ວນະທຸກຄົນ. ນີ້ ເຈ້ຍຍັງບໍ່? ເບິດແລ້ວ ອອກແລ້ວ ເຈ້ຍອອກແລ້ວ. ຍັງ ບໍ່ນາ ຍັງບໍ່ນາ ມັນຕູດຢູ່ ມັນມາແລ່ນ. ແລ່ນຈະໄດ້ລະເບກຈື່ໆຢູ່. ໃສ່ເຈ້ຍແລ້ວບັດນີ້ບໍ່ໄປ ໃສ່ເຈ້ຍແລ້ວມັນບໍ່ໄປ. ເອົາຢານີ້ເບິດແລ້ວ ເຈ້ຍເນາະ ວ່າເອົາຢານີ້ ອັນນີ້ຈະຢຽບໃສ່ໄມ້ຢາ ຍັງອີກ ປັດເຈ້ຍກ່ອນ. ຍັງ ຍັງອີກ ນີ້ຈັກເຈ້ຍລະ ອີກ ນີ້ ໂອ້ຍ ນີ້ເຈ້ຍດຽວນີ້ແຫຼະ ຫາກຢຽບສີ່ເທື່ອເນາະ. ເມື່ອຍທຸກຄົນເອີຍ ເມື່ອຍແຮງອີ່ຫຼີ. ເວັນທ່ຽງໆເລີຍ ເອົາລົດຂຶ້ນ. ຄືວ່າເຮົາຕອນນີ້ເຮົາກໍເຈ້ຍເຄື່ອງເຈ້ຍຂອງຂຶ້ນມາໄວ້ກ່ອນທຸກຄົນເອີຍ. ນີ້ ເຮົາຊິຂຶ້ນມານີ້ພັກ ຖືວ່າພັກທີສີ່ເນາະນີ້ເນາະ. ໂຕນີ້ພັກທີຫ້າ ຖືວ່າສຸດເລີຍໂຕນີ້. ພຸ້ນ ພານປ່າເອົາຂຶ້ນກ່ອນເດ້. ໂອ້ຍ ເມື່ອຍ ເວົ້າກໍບໍ່ຖືກຄວາມຄົນທຸກຄົນເອີຍ ເມື່ອຍແຮງ. ພັກສຸດທ້າຍ ທ້າຍສຸດແລ້ວບາດນີ້ທຸກຄົນເອີຍ. ນີ້ ພັກສຸດທ້າຍ ແຕ່ວ່າເຮົາເອົາເຄື່ອງເອົາຂອງຂຶ້ນມາມ້ຽນຂ້າງເທິງກ່ອນ. ເຮົາຊິລົງໄປເອົາລົດບາດນີ້. ໂອ້ຍ ປາຕີນຍ່າງຮ້ອນເບິດຕີນທຸກຄົນ ຍ່າງພະລານຫີນນະ. ນີ້ ຫົວໜ້າໃຫຍ່ແກ້ເສື້ອໃສ່ເລີຍ ເພິ່ນເມົາຄ້າງແຕ່ມື້ວານນີ້ພຸ້ນ ເພາະວ່າມື້ວານນີ້ຜູກຄໍຕໍ່ແຂນ ຫຼືວ່າລ້າງເທົ້າລ້າງມື ຫົວໜ້າໃຫຍ່ມື້ວານນີ້. ບາດນີ້ ວິດຫຼັງພູເປັນທີ່ຮຽບຮ້ອຍທຸກຄົນເອີຍ ຖືວ່າວິດກຳວິດເວນບາດນີ້. ມີແຕ່ວ່າເລີນສາຍຕໍ່ບາດນີ້ ຈຸດໝາຍປາຍທາງເຮົາກໍຄືຈາງານ້ອຍມື້ນີ້. ມີແຕ່ວ່າເຮົາຊິຍ່າງໄປຫາລົດເຮົາກັບລົດບ່າວສັນຍານະ. ພຸ້ນ ຈອດບ່ອນທາງຄົນທ່ຽວວ່າຊັ້ນຊະ ຄົນຍ່າງລົງພຸ້ນ ມາຈອດໄວ້ພຸ້ນ ສອງຄັນນະ. ຖືວ່າຄົບ ຖືວ່າລົດເຮົາມາງວດນີ້ຄົບກັນທຸກຄົນເອີຍ ສາມຄົນ ຫຼືວ່າສາມຄັນນະເນາະ. ເຮົາກໍໄປບໍ່ເຫິງ ເຕັມທີ່ກໍສາມສີ່ຄືນ. ຖ້າວ່າເຮົາໄປເຫິງ ເຂົ້າຊິບໍ່ມີກິນທຸກຄົນ ເພາະວ່າສາມຄົນນີ້ເຮົາກໍບໍ່ໄດ້ຄ່ອຍຖືເຂົ້າໄປຫຼາຍ. ກ່ອນຊິໄປນີ້ ຖ່າຍນ້ຳມັນເຄື່ອງກ່ອນທຸກຄົນ. ເຮົາໄປຊ່ວງກ່ອນ ນ້ຳມັນເຄື່ອງໜ້ອຍດຽວ ນີ້ເຫຼືອແຄ່ນີ້. ໂອ້ ຈັກຫຼາຍຫວາເລີຍ ສະເພາະມັນນອກສອງເທື່ອນອກ. ບັດນີ້ເຮົາຊື້ມາໃສ່ໃໝ່ເລີຍ ໃສ່ເທິງຫຼັງພູເລີຍນີ້. ເອົາ ໃສ່ແລ້ວເຮົາຈັ່ງຊິໄປ. ໂຕ 40 ມີ 50 ມີ 60 ມີ 100,000 ມີ 120,000 ມີ ມັນບໍ່ ມັນເຮັດມາແລ້ວອັນນີ້ ບໍ່ແຕກຕ່າງກັບຫົວທຽນແຫຼະ ມັນຖາມເຈົ້າໂລດ ເອົາສ່ຳຂີ່ຮອດເຮືອນບໍ່ ມັນວ່າໂລດເດ້. ບໍ່ໄດ້ຖາມຍາວອີກ ເອົາສ່ຳຂີ່ຮອດເຮືອນບໍ່? ຄັນວ່າເອົາສ່ຳຂີ່ຮອດເຮືອນມັນກໍຈັດໃຫ້ ເອົາກະຊາມໄປນຳ ນຳງວດນີ້. ເຮົາວ່າໂຊກໝານ ບໍ່ເຫັນ ອີຫຍັງ ບໍ່ເຫັນຫຍັງ ບໍ່ມັດບໍ່ເຊືອກ ມັດ ໃສ່ມາສູງເລີຍນະ ເຈົ້າ ຈະມັດເດ້ ພໍແລ້ວບໍ່? ພໍແລ້ວ ພໍກໍເອົາອີກ ບໍ່ ຂ້ອຍວ່າບໍ່ ຂ້ອຍວ່າພໍແລ້ວ ອອກກ່ອນເດີ ໃຜຊິອອກ ອອກກ່ອນ. ຕອນນີ້ກໍເວລາ 12 ໂມງ ເກືອບບ່າຍໂມງແລ້ວທຸກຄົນເອີຍ ເພື່ອຊິຮອດຖຽງເຮົາພຸ້ນແຫຼະ 3 ໂມງແລງພຸ້ນແຫຼະ. ໂອ້ຍ ນຶກວ່າລົດຕາຍແລ້ວ. ໄປ ບາດນີ້ ຈຸດໝາຍປາຍທາງກໍຄືຖຽງນານ້ອຍ. ຕອນນີ້ເຮົາກໍມາຮອດທ່າຊັນແລ້ວທຸກຄົນເອີຍ ຄືຫ້ວຍລະຫາງໃຫຍ່ຫັ້ນແຫຼະ. ພັກກິນນ້ຳກ່ອນ. ໂອ້ ຫິວນ້ຳແຮງຫຼາຍທຸກຄົນ. ພຸ້ນ ນ້ຳເບິດແຕ່ຢູ່ຫຼັງພູພຸ້ນ. ເຮົາຍູ້ລົດຂຶ້ນມາ ນ້ຳເບິດພໍດີທຸກຄົນ. ນ້ຳຫາຍມາຕຸກໜຶ່ງເນາະ. ເອົາ ຊິພັກຜ່ອນກິນນ້ຳກ່ອນ ກິນນ້ຳກິນໃນແລ້ວຈັ່ງໄປຕໍ່ອີກ. ຖືວ່າເຮົາໃຊ້ເວລາມາຮອດເຄິ່ງທາງນີ້ປະມານ 30 ນາທີນະ ເຮົາຮອດເນາະ ເຄິ່ງທາງ. ຖືວ່າຍັງອີກເຄິ່ງທາງນະ ຈັ່ງຊິຮອດຖຽງນານ້ອຍເຮົາ. ມື້ອື່ນເຮົາຈັ່ງຊິລົງເຊນວນ. ແກ້ວກິນນ້ຳຄັກອີ່ຫຼີ. ເປັນນ້ຳຄຳນະທຸກຄົນ ມັນຈະອອກຫວານໆເນາະ. ພານປ່າຍັງບໍ່ທັນມາ ຈັກລົດເພິ່ນເປັນຫຍັງເນາະ. ເພິ່ນວ່ານ້ຳມັນເບິດນະ ແຕ່ເຫິງແລ້ວຍັງບໍ່ທັນມາຮອດຢູ່. ດຽວເຮົາກໍຊິຖ້າເພິ່ນຢູ່ນີ້ແຫຼະ. ເປັນຈັ່ງໃດລະ? ໂອ້ ເອົາ ເຮັດ ເຊັດ ເຊັດ ພານປ່າ ເຊັດ ເຊັດ ເຊັດ. ໂອ້ ໄປ ບາດນີ້ທຸກຄົນ ໂອ້ ເພື່ອຊິຮອດຖຽງນານ້ອຍເຮົານີ້ ກະຍັງອີກບໍ່ໄກນະ ກາຍເຄິ່ງແລ້ວທຸກຄົນເອີຍເນາະ. ກໍຄືເຮົາຮອດຫ້ວຍລະຫາງນີ້ ມັນກໍເຄິ່ງໜຶ່ງຂອງມັນແຫຼະ. ຕອນນີ້ເຮົາກໍຂຶ້ນມາແຕ່ຫ້ວຍລະຫາງແຫຼະ ກໍຍັງອີກບໍ່ໄກ ປະມານ 3-4 ຫຼັກກໍຮອດຖຽງນານ້ອຍເຮົາ. ໃສ? ໂອ້ ກົກນີ້ບໍ່? ບໍ່ໄດ້ ກົກໄມ້ຕາຍນີ້ບໍ່? ໄມ້ຕາຍລະອ່ອນນີ້ບໍ່? ນີ້ ມັນແຫນຢູ່ກົກນີ້ທຸກຄົນ. ນີ້ກົກໄມ້ຕາຍລະອ່ອນນີ້ ມັນວຽນຢູ່ແຖວນີ້ ມັນເຫົ່າແລ່ນທຸກຄົນເອີຍ ມັນເຂົ້າໂກນນະ ຖືວ່າເຮົາເອົາບໍ່ໄດ້ມັນທຸກຄົນ. ຖືວ່າເຮົາກໍຊິໄປຕໍ່ບັດນີ້ ພຸ້ນແຫຼະ ເດີນທາງໄປຖຽງນານ້ອຍເຮົາ ມັນກໍຍັງອີກບໍ່ໄກ ປະມານ 2 ຫຼັກກວ່າກໍຮອດເດ້ ຖຽງນານ້ອຍເຮົານະ. ໄປ ບັດນີ້ເຮົາກໍມາຮອດຖຽງເຮົາເປັນທີ່ຮຽບຮ້ອຍທຸກຄົນເອີຍ. ຫາເກັບເຄື່ອງເກັບຂອງກ່ອນບາດນີ້. ໂອ້ ນ້ຳສ້າງນາຍພານສາໄວ້ບົກເບິດ ຊິໄດ້ສາໃໝ່ອີກແລ້ວນີ້. ພຸ້ນ ບົກເບິດເດ້. ໂອ້ ຫຼັງຈາກເຮົາເມືອປະມານ 2 ມື້ນະ ມື້ນີ້ເຮົາຂຶ້ນມາອີກຄືເກົ່າ. ໂອ້ຍ ປາຊິວຫຼາຍອີ່ຫຼີ ລັງນັດ ລັງລຸດໆຫຼາຍໆເລີຍ. ຖ້າມີມຸ້ງນີ້ຊ້ອນນີ້ຖືວ່າໂອເຄໂລດເດ້ນີ້ທຸກຄົນເອີຍ ຫຼືວ່າມີງູໃສ່ນີ້. ຫຼັງຈາກເຮົາພັກຜ່ອນ ເຮົາກໍຊິໄປຫາຕົ້ນໝາກປາງກ່ອນທຸກຄົນເອີຍ ບາດນີ້ ເພື່ອຊິຫາຕົ້ນໝາກໄມ້ເຫັນເນາະ. ທີມງານຊາວບ້ານເພິ່ນມາຫາຢູ່ຫາກິນຄືກັນ ເພິ່ນເອົາລົດຈັກຂຶ້ນມານະທຸກຄົນ. ພຸ້ນແຫຼະ ນາຍພານກໍຊິເລາະເຂົ້າລົງເອົາເລົ້າພຸ້ນ ຫາຕົ້ນໝາກໄມ້ ໄປເບິ່ງຕົ້ນໝາກປາງນະ. ຕົ້ນໝາກປາງ ພານປ່າເພິ່ນວ່າມັນເປັນນະ ໃນລົງເອົາເລົ້າ ແຕ່ວ່າເພິ່ນມາງວດກ່ອນຫັ້ນມັນບໍ່ເຂົ້າທຸກຄົນ. ງວດນີ້ນາຍພານກໍເລີຍຊິໄປເບິ່ງນະ ຖ້າວ່າມັນເຂົ້າກໍຊິນັ່ງ ຖ້າວ່າມັນບໍ່ເຂົ້າເຮົາກໍຊິຫາເລາະເບິ່ງຕົ້ນໝາກໄມ້ຫັ້ນແຫຼະ. ຕອນນີ້ເຮົາກໍມາຮອດຕົ້ນໝາກປາງແລ້ວທຸກຄົນເອີຍ ນີ້ ແຕ່ວ່າມັນບໍ່ລົກນະ ໝາກປາງ ແຕ່ບໍ່ມີເນື້ອເຂົາກິນທຸກຄົນເອີຍ. ນີ້ຕົ້ນມັນ ນີ້ ແຕ່ວ່າເນື້ອບໍ່ເຂົ້າເນາະ. ແຕ່ວ່າຫົວໜ້າໃຫຍ່ວ່າມັນມີອີກຕົ້ນໜຶ່ງຢູ່ຂ້າງໆກັນ ແຕ່ເຮົາຊິຫາເລາະເບິ່ງ. ຖືວ່າເຮົາເລາະກໍບໍ່ພໍ້ຕົ້ນໝາກໄມ້ທຸກຄົນເອີຍ. ບໍ່ເປັນໝາກ ພໍ້ຢູ່ ບໍ່ເປັນໝາກ. ເຮົາກໍຊິເລາະໄປເລື້ອຍໆ ຈົນຮອດກວ່າມັນຄ່ຳພຸ້ນນະ ແລ້ວກໍເລາະເມືອຖຽງນານ້ອຍເຮົາເລີຍ. ຖ້າວ່າບໍ່ມີ ຖ້າວ່າມັນມີນາຍພານກໍຊິນັ່ງ. ຕອນນີ້ເຮົາກໍພໍ້ຕົ້ນໝາກປາງແລ້ວທຸກຄົນເອີຍ ນີ້. ລອງຊີມກ່ອນ ຖ້າຫວານນີ້ເນື້ອຈະເຂົ້ານະ. ໂອ້ຍ ສົ້ມ ສົ້ມຄັກຂະໜາດທຸກຄົນ. ວ້າຍ ສົ້ມ ສົ້ມ. ນີ້ ແຕ່ມັນເປັນແປ້ນໆຢູ່ເດ້ ເຮົາບໍ່ຮູ້ວ່າອີ່ສັງເຂົ້າເນາະ. ນີ້ ໂອ້ ບາງທີກໍໄກ່ເຂົ້າທຸກຄົນ ນີ້ ແປ້ນເບິດແຖວນີ້ ເຮົາບໍ່ຮູ້ວ່າອີ່ສັງເຮັດ. ຫາກບັກເວີນີ້ຄືຊິບໍ່ເຂົ້າດອກທຸກຄົນ ແຕ່ວ່າມັນບໍ່ເຂົ້າ ເຮົາກໍຊິເລາະໄປເລື້ອຍໆເນາະ ຈົນກວ່າຈະພໍ້ພຸ້ນນະ ພໍ້ຕົ້ນມັນກິນພຸ້ນ ເຮົາຈັ່ງຊິນັ່ງກົກເນາະ. ຕົວນີ້ມັນບໍ່ເຂົ້າ ມັນສົ້ມແຮງໂພດທຸກຄົນ ຂະໜາດຄົນເຮົາກໍຍັງກິນບໍ່ໄດ້. ໄປ ບາດນີ້ເລາະໄປພຸ້ນແຫຼະ ເລາະເມືອທາງຖຽງນານ້ອຍເຮົາພຸ້ນ. ຖ້າວ່າມັນໝູເຂົ້ານີ້ ຝັ່ງນີ້ມັນກໍຊິແປ້ນເບິດ ນີ້ມັນຍັງຮົກຄືເກົ່າຢູ່. ກ່ຽວໄປກ່ຽວມາ ມາຖຽງຄືເກົ່າບາດນີ້. ເລາະຫາຕົ້ນໄມ້ກໍບໍ່ເຫັນ ພໍ້ແຕ່ບັກປາງສົ້ມ. ໂອ້ ຫົວໜ້າໃຫຍ່ຄືຊິບໍ່ທັນມາ. ໝໍການນີ້ຄືຊິບໍ່ໄດ້ໄປນຳຫົວໜ້າໃຫຍ່ວະ. ຫາສັບປາກ່ອນທຸກຄົນ ປາຄໍກັ້ງນະ ເອົາສຽມສັບເອົາ ພໍໄດ້ແນວກິນແລງ. ຍັງບໍ່ທັນມີແນວກິນແລງເລີຍ. ໂອ້ຍ ກຸ້ງກໍຫຼາຍອີ່ຫຼີ ກຸ້ງ. ໂອ້ ເປັນຈັ່ງໃດ ຖືກບໍ່? ໂຕບັກໃຫຍ່. ບໍ່ຕາຍຊ້ຳ. ເປັນຈັ່ງໃດ? ຖືກບໍ່? ນ້ຳມັນເລິກຫຼາຍ. ເອົາມຸ້ງໄດ ເອົາປາຊິວມາອູ. ມຸ້ງກັບມຸ້ງພານປ່າ ມຸ້ງມັນອ່ອນຫຼາຍ ບໍ່ຄ່ອຍຖືກທຸກຄົນ. ນີ້ ປາກໍມີໂຕໃຫຍ່ໆເດ້ ປາຊິວນີ້. ນີ້ ໂຕນີ້ໃຫຍ່ດີ. ອູກິນ ພໍໄດ້ຍົວະເຂົ້າລົງທ້ອງ ຈັກຜູ້ລະສອງສາມຄຳກໍເອົາ. ຖ້າວ່າມີໂງ່ໃສ່ນີ້ ໂອ້ ໄດ້ຫຼາຍຂະໜາດທຸກຄົນເອີຍ. ປາຊິວນີ້ຫຼາຍຂະໜາດ. ມາຖ້ຽວໜ້າກ່ອນຊິເອົາໂງ່ຂຶ້ນມາ. ນີ້ກຸ້ງກໍໂຕບັກໃຫຍ່. ຖືວ່າສາມຄົນນີ້ກະບໍ່ຄ່ອຍຫຼາຍ ກະອີ່ມແລ້ວແຫຼະ. ຈ້ຳແຈ່ວນຳ. ນີ້ ເກັບໄປເກັບມາກໍຫຼາຍເຕີບເລີຍ. ກາງມອງກໍບໍ່ຖືກພໍໂຕເລີຍ. ໃຄແຕ່ວ່າອອກແຜນໄດ້ໄວ. ອູກິນບາດນີ້ ແຕ່ວ່າອີ່ມແລ້ວ ແລງແລ້ວຄາບໜຶ່ງ. ໂອ້ຍ ນ້ຳປາແລ່ນລົງເລີຍ. ໃສ່ແຈ່ວຈັກໜ່ອຍ. ຖ້ວຍນ້ອຍອັດມ້ຽນ. ພໍດີອູໃສ່ຖ່ານມັນເລີຍ ຕັ້ງໃສ່ຖ່ານມັນນີ້ ພໍດີລໍຖ້າພານປ່າມາ. ນີ້ທຸກຄົນເອີຍ ນຶກວ່າໄດ້ໜ້ອຍດຽວ ຖືວ່າອີ່ມ ສີ່ຫ້າຄົນພຸ້ນແຫຼະ ນີ້ ເວົ້າເລື່ອງມັນ.